ສະບາຍດີພີ່ນ້ອງ ອັນນີ້ເປັນພາບບັນຍາກາດແບບໃໝ່ເດີພີ່ນ້ອງ ຫຼືວ່າປາກົດການແບບໃໝ່ເນາະພີ່ນ້ອງເນາະ. ອັນນີ້ຄືພືດສະໝຸນໄພໄດ້ມາຈາກທຳມະຊາດພີ່ນ້ອງ ທີ່ເປັນຢາດີພີ່ນ້ອງ. ເພິ່ນລອງເອົາມາປົວດີຫາຍຂາດແລ້ວສາມຄົນພີ່ນ້ອງ ກ່ຽວກັບພະຍາດກົ້ນໜໍກົ້ນຕິ່ງ ປົວໄດ້ທັງເພດຍິງ ແລະ ເພດຊາຍເດີພີ່ນ້ອງເດີ. ອັນນີ້ເພິ່ນສາມາດປົວມາແລ້ວສາມຄົນ ກໍຖືວ່າຫາຍຂາດເລີຍ. ອັນນີ້ເພິ່ນເອີ້ນຈັ່ງໜຶ່ງກໍວ່າຫວ່ານ ຫວ່ານສາມາດປົວພະຍາດກົ້ນໜໍ ຫຼືວ່າກົ້ນຕິ່ງໄດ້ພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ໃຫ້ພີ່ນ້ອງເຫັນພາບບັນຍາກາດ ຫວ່ານທີ່ຫາຍາກທີ່ສຸດ ຫຼືວ່າພືດສະໝຸນໄພທີ່ຫາຍາກທີ່ສຸດ ທີ່ມາປົວພະຍາດ ອັນກ່ຽວກັບພະຍາດດວງທະວານນະພີ່ນ້ອງ. ອັນນີ້ປົວແບບພາສາ ອັນຢາພື້ນບ້ານເຮົາເດີພີ່ນ້ອງເດີ. ອັນນີ້ສາມາດປົວດີແລ້ວສາມຄົນ ທີ່ຂ້າພະເຈົ້າຢັ້ງຢືນເລີຍ ແລະວ່າຄອນເຟີມເລີຍວ່າດີແລ້ວຫາຍຂາດສາມຄົນພີ່ນ້ອງ. ແຕ່ວ່າວິທີການກິນນະນະ ເພິ່ນເອົາຫົວຂອງມັນນີ້ນະພີ່ນ້ອງ ມາຊອຍເປັນຝານເປັນຝານ ແລ້ວເພິ່ນກໍກິນສົດໆເລີຍເນາະພີ່ນ້ອງເນາະ. ອັນນີ້ຂ້າພະເຈົ້າຊິອະທິບາຍແບບບໍ່ຊັດເຈນປານໃດເນາະພີ່ນ້ອງເນາະ ແຕ່ວ່າວິທີການກິນນະພີ່ນ້ອງ ແລະ ໃຫ້ພີ່ ເປົ້າໝາຍນະ ຢາກໃຫ້ພີ່ນ້ອງເຫັນພາບບັນຍາກາດ ອັນພືດທີ່ເປັນຢາດີທີ່ສາມາດປົວມະເຮັງກົ້ນໜໍກົ້ນຕິ່ງໄດ້. ຖືວ່າເພິ່ນປະສົບຜົນສຳເລັດແລ້ວນະພີ່ນ້ອງ. ພືດສະໝຸນໄພທີ່ບໍ່ເຄີຍເຫັນ ຫຼືວ່າພີ່ນ້ອງເຫັນຢູ່ໃສເນາະ ຢູ່ຫວ່າງໃດຫັ້ນນະ ຢູ່ອັນຫ້ວຍບໍ ຫຼືວ່າຢູ່ພູຢູ່ຜາ ເຫັນພືດສະໝຸນໄພແບບນີ້ນະພີ່ນ້ອງ ກະລອງເອົາມາປູກໄວ້ເດີພີ່ນ້ອງເດີ ໃຫ້ພີ່ໃຫ້ນ້ອງເຫັນວ່າພາບບັນຍາກາດ ອັນໃບຂອງມັນນະ. ແຕ່ວ່າຂ້າພະເຈົ້າກໍບໍ່ຈັກຊື່ມັນດອກ ຊື່ຈັ່ງໃດກໍ ແຕ່ວ່າຂ້າພະເຈົ້າກໍບໍ່ຈັກຊື່ມັນ ແຕ່ວ່າແມ່ຮັກເພິ່ນເອົາມາຝາກນະພີ່ນ້ອງ ເພິ່ນອັນຮັກອີ່ຫຼີນະພີ່ນ້ອງ ເພິ່ນກໍບໍ່ມີຫຍັງຝາກ ເພິ່ນເອົາຫວ່ານປົວກົ້ນໜໍກົ້ນຕິ່ງມາໃຫ້. ແຕ່ວ່າຂ້າພະເຈົ້າຊິຂະຫຍາຍພັນມ້ຽນເນາະພີ່ນ້ອງເນາະ ໃຫ້ພີ່ນ້ອງເຫັນພາບບັນຍາກາດໄປນຳກັນ. ກໍຖືວ່າບໍ່ເຄີຍເຫັນເນາະພີ່ນ້ອງເນາະ ຫວ່ານລັກສະນະແນວນີ້. ໃຫ້ພີ່ນ້ອງຄ່ອຍເຫັນພາບບັນຍາກາດອ້ອມຮອບເນາະພີ່ນ້ອງເນາະ. ເອົາ ຂໍຂອບໃຈເດີພີ່ນ້ອງ ທີ່ຂ້າພະເຈົ້າເກັບພາບເລັກໆນ້ອຍໆມາຝາກພີ່ຝາກນ້ອງກ່ຽວກັບຢາດີ. ຖ້າວ່າພີ່ນ້ອງຜູ້ໃດເຂົ້າມາເບິ່ງໃນຊ່ອງຄຳພູ ອອນມິວົງ ກໍຢ່າລືມກົດໄລກົດແຊໃຫ້ເດີພີ່ນ້ອງ. ເອົາ ຂໍຂອບອົກຂອບໃຈຫຼາຍ. ເອົາ ຂໍຂອບໃຈພີ່ນ້ອງ.